ສະບາຍດີເນາະ, ມື້ນີ້ນາເອງຈະມາສອນເທັກນິກວິທີການໃຊ້ແອັບມາກາລອນໃນການຕັດແຕ່ງຮູບເນາະ, ເປັນເບສິກພື້ນຖານເລີຍສຳລັບແມ່ຄ້າອອນລາຍຄວນຮູ້ເນາະ. ເລີ່ມໃຊ້ເລີຍເນາະ, ໂຫຼດແອັບໂປຣແກຣມນີ້ຈາກ App Store ຫຼື Play Store ມາຕິດຕັ້ງໄວ້ໃນໂທລະສັບ ແລ້ວຫຼັງຈາກນັ້ນເຮົາກະສາມາດນຳໃຊ້ໄດ້ເລີຍເນາະ. ຍົກຕົວຢ່າງວ່າເຮົາຢາກຕັດຕໍ່ຮູບເຮົາໃສ່ກັບໂປຣໂມຊັນ ຫຼືວ່າ ແອນນາຈະລອງແຕ່ງຮູບນີ້ໃຫ້ເບິ່ງ. ກໍລະນີວ່າຮູບນີ້ເນາະ ແຕ່ວ່າການໃຊ້ແອັບນີ້ຕ້ອງມີອິນເຕີເນັດເນາະ, ເຊື່ອມຕໍ່ກັບອິນເຕີເນັດ ມັນຈະປະມວນອອກມາເລີຍ. ສົມມຸດວ່າເຮົາຢາກເອົາຮູບໂຕນີ້ເຮົາອອກ ສາມາດຕັດຄົນອອກໄດ້ເລີຍ ແລ້ວເຮົາກໍເພີ່ມເນາະ ເພີ່ມຮູບອັລບັມຢູ່ໃນໂທລະສັບຂອງເຮົາ. ອາດຈະເອົາຮູບແອນນາກໍໄດ້ເນາະ, ແອນນາກໍເລືອກຮູບຂອງແອນນາມາເປັນພື້ນຖານ. ມັນກໍຈະປະມວນເລືອກຄົນ ຫຼືວ່າເລືອກທັງໝົດ, ເຮົາເລືອກຄົນ. ເຮົາກໍສາມາດຕັດແຕ່ງໄດ້ເລີຍວ່າເຮົາຈະວາງໄວ້ບ່ອນໃດ ມຸມໃດ. ຄລິກປຶບເນາະ ແລ້ວເຮົາກໍກົດດັນ. ນີ້ຖືວ່າສຳເລັດ. ຖ້າເຮົາມັກພໍໃຈແລ້ວ ເຮົາຢາກຢູ່ຈຸດນີ້ ຫຼືວ່າເຮົາຕ້ອງສາມາດຍ້າຍໄປໄດ້ຕາມທີ່ເຮົາຕ້ອງການໄດ້ເລີຍ. ຕົວນີ້ເປັນການຕັດຕໍ່ຮູບ ຫຼືວ່າຕັດຕໍ່ທີ່ເຮົາຢາກແຕ່ງຮູບປະມານນີ້ ເປັນເບສິກພື້ນຖານ. ກົດດັນ ກົດດັນປຶບ ມັນຈະເຊບໄປໃນໂທລະສັບມືຖືຂອງເຮົາແບບໂອໂຕ້ເນາະ. ກໍລະນີທີສອງ ສົມມຸດວ່າຄົນທີ່ຢາກແຕ່ງກ່ຽວກັບສິນຄ້າໂປຣໂມຊັນເນາະ, ສົມມຸດວ່າອັນນີ້ແມ່ນຮູບນ້ອງກຸ້ງນາງ. ໂອເຄ ດຽວແອນນາອອກຈາກຕົວນີ້ກ່ອນ, ເຮົາເລີ່ມຕົວໃໝ່ເລີຍ. ໂອເຄເນາະ ເຮົາເລີ່ມຮູບໃໝ່ເລີຍ ຫຼືເຮົາຈະແຕ່ງກັບໂປຣໂມຊັນສິນຄ້າອີ່ຫຍັງກໍໄດ້. ອັນນີ້ແມ່ນຮູບນ້ອງກຸ້ງນາງເນາະ, ມັນກໍຈະປະມວນອອກມາໃຫ້ເຫັນວ່າເຮົາຢາກເອົາທັງໝົດບໍ່ ຫຼືເອົາຄົນເນາະ. ຖ້າສົມມຸດເຮົາຈະເອົາຄົນອອກ ເຮົາກໍເອົາຄົນອອກໄດ້ເນາະ. ແອັບມັນນີ້ມັນຈະໂອໂຕ້ ມັນງ່າຍໆໃນການຕັດຕໍ່ຮູບເລີຍ. ເຮົາຢາກເອົາຮູບສິນຄ້າໃໝ່ມາໃສ່ກໍໄດ້ ແລ້ວແຕ່ເຮົາຈະເລືອກເອົາເນາະ. ສົມມຸດວ່າ ອັນນັ້ນແມ່ນຮູບນ້ອງກຸ້ງນາງໃສ່ໄປເນາະ. ສົມມຸດວ່າຈະເອົາຮູບດາລາພຣີເຊັນເຕີໃສ່ກໍໄດ້. ເຮົາກໍຕິກປຶບ ອັນນີ້ມາໃສ່ເນາະ ແລ້ວແຕ່ເຮົາຈະແຕ່ງເລີຍ. ເຮົາສາມາດແຕ່ງຮູບໂປຣໂມຊັນ ເຮົາຢາກເອົາແຕ່ຮູບສິນຄ້າມາໃສ່ກໍໄດ້. ສົມມຸດວ່າເຮົາເລືອກເອົາ ເຮົາຈະເລືອກເອົາຕົວນີ້ເນາະ ຍົກຕົວຢ່າງ ເຮົາກໍເບິ່ງວ່າມັນຊິປະມວນມາແບບໃດ. ມັນມາໝົດບໍ່ໄດ້ເນາະ ຕ້ອງໄດ້ມາອອກ. ຄັນເຮົາຈະເລືອກອອກກໍໄດ້ເນາະ ເຮົາຈະສາມາດແຕ່ງວາງໄດ້ເລີຍ ຫຼືວ່າເຮົາຈະບໍ່ມັກ ເຮົາກໍເອົາອອກ ຄລິກລົບອອກກໍໄດ້. ເຮົາສາມາດແຕ່ງເພີ່ມເຕີມໄດ້ເນາະ. ມັນຈະມີລູກຫຼິ້ນໃຫ້ ມັນຈະມີແບັກກຣາວ ເຮົາຈະເລືອກແບັກກຣາວແບບນີ້ກໍໄດ້ ຫຼືເຮົາຈຶ່ງເອົາຄົນມາໃສ່ກໍແລ້ວແຕ່ເຮົາເນາະ ຫຼືເຮົາຈະໃສ່ນ້ອຍໆນີ້ກໍໄດ້ ແລ້ວແຕ່ ປະມານນີ້. ເຮົາສາມາດແຕ່ງໄດ້ເລີຍ ໃສ່ຫົວຂໍ້ຄອນເທັນອີ່ຫຍັງກໍໄດ້ເນາະ. ໂອເຄ ຈະປະມານນີ້. ແຕ່ວ່າມັນມີຂໍ້ເສຍກໍຄືວ່າມັນຈະມີລາຍນ້ຳຂອງມັນຂຶ້ນມາໂຊ ກໍລະນີເຮົາເຂົ້າເນາະ ເຮົາເຊບລະ. ບາດນີ້ໄປເບິ່ງໃນແກລາຣີໃນໂທລະສັບເລີຍເນາະ ບ່ອນເກັບຮູບ. ມັນຈະມີຂໍ້ເສຍແບບນີ້ ມັນຈະມີຊື່ແອັບມາກາລອນຢູ່ຂອບນີ້. ຄັນເຮົາແຕ່ງແຕ່ລະຄັ້ງເນາະ ເຮົາຕ້ອງໃສ່ເພື່ອເຮົາຕັດຂອບໄດ້ເນາະ ຕັດແອັບມັນໄດ້ ເພາະມັນຈະມີລາຍນ້ຳຂອງມັນຢູ່ນີ້. ໂຕນີ້ແມ່ນເຮົາເຮັດໃຫ້ເປັນຕົວຢ່າງຊື່ໆເນາະ ກໍເລີຍມັນຍັງມີລາຍນ້ຳຢູ່. ຄືໂຕນີ້ ກົດ edit ໃນໂທລະສັບ ແລ້ວເຮົາກໍຕັດຕໍ່ຂອບໄດ້ເລີຍ. ເຮົາບໍ່ຢາກໃຫ້ເຫັນແອັບມາກາລອນ ເພື່ອເປັນໂປຣເຟສຊັນນໍເນາະ ໃນການຕັດ. ໂຕນີ້ກໍຖືວ່າເສັດຮຽບຮ້ອຍແລ້ວໃນການແຕ່ງຮູບ ຫຼືວ່າຕັດຕໍ່ຮູບພາບຄົນ.